ງສາວໂສດເດີທຸກຄົນເດີ. ປ້າ ງາມແທ້ນໍ ແຕ່ງໂຕມື້ນີ້ຊິໄປໃສນໍ ຄືງາມແທ້? ຢູ່ເຮືອນແຫຼະ. ຢູ່ເຮືອນ ຖ້າອ້າຍມາຫາບໍ່? ນ້ອງອາຍຸຈັກປີແລ້ວ? 21. 21 ປີນີ້. ແມ່ນ. ໂອ້ ເອົາບໍ່ ຂ້ອຍ 22. ເອົາ. ຊົນເຜົ່າຫຍັງ? ຊົນເຜົ່າບຣູ. ຊົນເຜົ່າບຣູ. ບໍ່ມີ. ບໍ່ມີຜູ້ບ່າວເລີຍ. ໂອ້ ຢູ່ເຮືອນຜູ້ດຽວເນາະ. ແມ່ນ. ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວເດ້ ຢາກເອົາຄູ່ບໍ່? ເອົາ. ຄົນມັກຮັກເຈົ້ານີ້ ເຈົ້າຊິເອົາເທົ່າໃດຄ່າດອງເຈົ້າ? ອີງຕາມ. ອີງຕາມບໍ່? ອີງຕາມເທົ່າໃດ? ອີງຕາມນະ. ຂ້ອຍກໍຍັງເວົ້າບໍ່ໄດ້ເລີຍ. ຍັງເວົ້າບໍ່ໄດ້. ແມ່ນ. ແລ້ວແຕ່ເຮົາຖືກໃຈກັນ. ແມ່ນ. ກໍຮັກແພງກັນ. ອໍ ເລື່ອງເງິນບໍ່ສຳຄັນເນາະ. ແມ່ນ. ສຳຄັນທີ່ສຸດກໍຄືໃຈ. ແມ່ນ. ນີ້ນ້ອງຍັງໂສດເນາະ ໂສດເດີທຸກຄົນ. 50. 50 ພາສາບ້ານເຈົ້າເອີ້ນ 50 ແປວ່າຈັ່ງໃດ? ເຊີງຈິດ. ເຊີງຈິດ ເຊີງຈິດຄື 50 ເນາະ. ແມ່ນ. ເອົາ ເງິນ. ຂອບໃຈ ໃຈເດີ. ໂດຍ ບໍ່ເປັນຫຍັງ. ໂດຍ. ບາຍບາຍ FC ເດີ ບາຍບາຍ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນແລງໆ ທຸກຄົນເອີຍ. ມື້ນີ້ບ່າວບຸນຕາກະມາເດີນທາງໝູ່ບ້ານປ່າລ້ອຍ ຫຼັງຈາກທີ່ບ່າວບຸນຕາມາສະພານບຸນ ຫຼືວ່າມາທຳບຸນກັບອ້າຍໃຫຍ່ເພິ່ນ ທີ່ໝັ້ນຄົນເດີນທາງມາຈາກປະເທດໄທ. ເຮົາກະຊິມາມອບບິກ ຊໍ ປຶ້ມ ແລ້ວກະໃນເຂດຊົນນະບົດ ແລ້ວກະຂະໜົມແດ່ພີ່ນ້ອງ. ຊົນນະບົດໝູ່ບ້ານນີ້ ເຮົາກະມາແຈກໃນສາມໝູ່ບ້ານ ໂຮງຮຽນປະຖົມສົມບູນ ໝູ່ບ້ານປ່າລ້ອຍ ເປັນໝູ່ບ້ານນອກທີ່ສຸດກັບຕົວເມືອງທຸກຄົນ. ມື້ນີ້ເຮົາກະມາຫຼິ້ນມາແອ່ນຢູ່ເຮືອນສາວນຸສາວນານ ເພາະວ່າສາວນານກະບໍ່ໄດ້ພໍ້ມື້ນີ້. ສາວນານກັບບ່າວບຸນຕາໄດ້ພໍ້ຢູ່ບ້ານດົງນາສານ ນ້ອງເພິ່ນກະໄປເຮັດວຽກທຸກຄົນ ໄປຮັບຈ້າງ. ມື້ນີ້ບ່າວບຸນຕາກະຊິໄປຖ່າຍນາງເອກພີ່ໝັ້ນກ່ອນທຸກຄົນເອີຍ. ຫຼັງຈາກນັ້ນກະຊິພາພີ່ໝັ້ນໄປຖ່າຍນາງເອກບ່າວບຸນຕາພີ່ນ້ອງ. ມື້ນີ້ກະສະຫຼັບປ່ຽນໄປປ່ຽນມາເລີຍພີ່ນ້ອງ. ເອົ້າ ຈັ່ງໃດກະຕິດຕາມຊົມກັນທຸກຄົນ. ອັນນີ້ກໍຄືເປັນບ້ານສາວນຸສາວນານ ສອງເອື້ອຍນ້ອງທຸກຄົນ. ນີ້ຄັ້ງແລກເລີຍທີ່ບ່າວບຸນຕາເດີນທາງໝູ່ບ້ານນີ້ ແລ້ວກະບ່າວບຸນຕາກະຊິໄດ້ຖ່າຍຄລິບສອງເອື້ອຍນ້ອງ ອັບເດດທີ່ຊີວິດຊາວລາວເຂດໝູ່ບ້ານນີ້ທຸກຄົນ. ມີເຂົ້າກິນ ລູກອຶດເຂົ້າກິນນີ້. ເບິ່ງນີ້ ບັງເອົາໄດ້ຕາຍ. ບັນຊວນແມ່ເຖົ້າ ບັນຊວນ ສາທຸ ຢູ່ດີມີແຮງ. ໂອ້ ນັ່ງຕໍ່ແຖວກັນເລີຍເນາະ. ສະບາຍດີສາວນຸ. ສະບາຍດີ. ສະບາຍດີ. ອັນນີ້ມັນເຮືອນເຈົ້າບໍ່ເນາະ? ແມ່ນ. ໂອ້ ເຫັນແຕ່ໃນຄລິບ ຕົວຈິງກໍງາມງາມ. ອັນນີ້ຄືນາງເອກອາຈານເພິ່ນເດີທຸກຄົນເດີ ເດີນທາງມາ 100 ກິໂລພີ່ນ້ອງ. ຈັກກິໂລອ້າຍ? ແຕ່ມຸກດາຫານມາຫາເມືອງນອງ? ໂອ້ ເກືອບສາມແຫຼະ. 300 ເນາະ. ໂອ້ 300 ກິໂລທຸກຄົນເດີ. ມື້ນີ້ເຮົາກະເດີນທາງ ມັນກະຊິລຳບາກແດ່ ຊ່ວງນີ້ກະຊ່ວງໜ້າຝົນ ເພາະວ່າເຮົາກະຂີ່ລົດຈັກມາທຸກຄົນເອີຍ. ຄັນຂີ່ລົດໃຫຍ່ນີ້ໄປບໍ່ຮອດເນາະອ້າຍເນາະ. ໄປບໍ່ໄດ້. ແມ່ນ ຊິໄດ້ແມບຂີ້ຕົມຢູ່ກາງທາງ. ກິນເຂົ້າກິນນ້ຳແລ້ວບໍ່ແມ່ເຖົ້າ? ກິນນ້ຳໄມ້. ອໍ ຈາບັງ. ໂອ້ ມື້ໃດກໍມີແຕ່ອາບັງ. ຈາບັງ. ພີ່ນ້ອງເອີຍ ສາວນານໄປໃສ? ສາວນານຄືບໍ່ເຫັນຢູ່ເຮືອນ? ທຳງານ. ໄປເຮັດງານ ໄປຮັບຈ້າງບໍ່? ຮັບຈ້າງ. ໂອ້ ພີ່ນ້ອງ ຮັບຈ້າງແທວຽດ. ອໍ ແທວຽດ. ໂອ້ ຜູ້ສາວຮູ້ນີ້ເດີທຸກຄົນເດີ ສະຫຼັບໄປສະຫຼັບມາເດີ. ດຽວໆ ເຈົ້າຖາມຫາໃຜເກາະ? ສາວນານ. ດຽວໆ ຂາອອກເດີ ຊິພາໄປຫານ້ອງນານ. ດຽວຊິພາໄປຫາເດີ ວ່າເດີ. ໂດຍ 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 ເພາະວ່າບ່າວບຸນຕາກະບໍ່ເຄີຍເຫັນຈັກເທື່ອເດ້ສາວນານ. ດຽວພາໄປເບິ່ງ ໂດຍ ໂດຍ ພາໄປເບິ່ງ. ໂດຍ ລູກຫຍັງ? ລູກຂ້ອຍ ເຮືອນລູກຂ້ອຍພຸ້ນ. ໂອ້ ໄປປະ. ປ້າ ທຸກຄົນ ມາເຂດຊົນນະບົດໝູ່ບ້ານນີ້. ອັນນີ້ຄືໜໍ່ໄມ້ທຸກຄົນເອີຍ ໜໍ່ໄມ້ເຂົາເຈົ້າກະສຳລັບເອົາໄວ້ກິນຍາມລະດູແລ້ງທຸກຄົນ ເພາະວ່າຊ່ວງນີ້ກະໃກ້ຊີວິດແລ້ວໜໍ່ໄມ້ທຸກຄົນ. ໂອ້ ອາຫານບ້ານເຮົາ ສິ່ງທີ່ປະບໍ່ໄດ້ ອາບັງ ກໍຄືໜໍ່ໄມ້ເດີທຸກຄົນເດີ. ນີ້ເຫັນບໍ່ ເຂົາເຈົ້າກໍມາໃສ່ຖົງເຮັດດອງໄວ້ທຸກຄົນເດີ. ຢູ່ເຮືອນບໍ່ຜູ້ສາວ? ໂອ້ ອັນນີ້ເປັນເຮືອນຂອງສາວນຸເດີທຸກຄົນ. ມື້ນີ້ບ່າວບຸນຕາກໍຊິມາຖາມຂ່າວໆເລື່ອງລາວນ້ອງພີ່ນ້ອງ ເພາະວ່າບ່າວບຸນຕາເຫັນແຕ່ຄລິບອ້າຍໃຫຍ່ເພິ່ນ ນ້ອງເວົ້າວ່າເປັນຄອບຄົວທີ່ຍາກຈົນ ແລ້ວກະຢູ່ຄົນດຽວພີ່ນ້ອງເອີຍ. ໂອ້ ເຮືອນຊານບ້ານຊ່ອງນ້ອງປະມານສ່ຳນີ້ເດີທຸກຄົນ. ນີ້ເຫັນແຕ່ໃນຄລິບ ເພາະວ່າບ່າວບຸນຕາກະມາພິສູດລອງເບິ່ງ ມື້ນີ້ກະເຫັນແທ້ໆເລີຍ. ຫ້ອງນອນເຈົ້າບໍ່ນີ້ບໍ່? ໂອ້ ອັນນີ້ຄືຫ້ອງນອນສາວໂສດເດີທຸກຄົນ ເພາະວ່າເຮົາກະເຂົ້າບໍ່ໄດ້ພີ່ນ້ອງ ທາງນີ້ກໍຄືເຂົ້າບໍ່ໄດ້ເດ້. ຄັນຖ້າເຮົາມາຫາສາວລາວ ຄືເຮົາມາຢູ່ຈຸດນີ້ກ່ອນເດີທຸກຄົນ. ມັນເປັນຕາມປະເພນີ ຮີດ 12 ຄອງ 14. ເອົາ ທຸກຄົນ ຕອນນີ້ຫ້ອງສາວໂສດເດີທຸກຄົນເອີຍ. ປ້າ ງາມແທ້ນໍ ແຕ່ງໂຕມື້ນີ້ຊິໄປໃສນໍ ຄືງາມແທ້? ຢູ່ເຮືອນແຫຼະ. ຢູ່ເຮືອນ ຖ້າອ້າຍມາຫາບໍ່? ໂອ້ຍ ພີ່ນ້ອງເອີຍ ເຫັນແຕ່ໃນຄລິບເດີພີ່ນ້ອງ ບັດເບິ່ງຕົວຈິງກໍງາມໆ. ນ້ອງອາຍຸຈັກປີແລ້ວ? 21. 21 ປີນີ້. ແມ່ນ. ໂອ້ ເອົາບໍ່ ຂ້ອຍ 22. ເອົາ. ເອົາ. ໂອ້ ພີ່ນ້ອງເອີຍ ເຫັນໃນຄລິບກໍງາມໆ ບັດເບິ່ງຕົວຈິງກໍງາມກວ່າໃນຄລິບເລີຍທຸກຄົນເອີຍ. ໝູ່ບ້ານຫຍັງນີ້ນ້ອງ? ບ້ານປະລ້ອຍ. ບ້ານປະລ້ອຍ. ແມ່ນ. ອໍ ບ້ານປະລ້ອຍ ເມືອງນອງເນາະ. ແມ່ນ. ຊົນເຜົ່າຫຍັງ? ຊົນເຜົ່າບຣູ. ຊົນເຜົ່າບຣູ. ບໍ່ແມ່ນຊົນເຜົ່າມັງກອງບໍ່? ບໍ່ແມ່ນ. ສາວນານໄປໃສ? ສາວນານຄືບໍ່ເຫັນຢູ່ໃນເຮືອນ? ສາວນານໄປເຮັດງານ. ເຮັດງານເລີຍ. ມີແຕ່ເຈົ້າຜູ້ດຽວຢູ່ນີ້? ແມ່ນ. ອັນນີ້ຄືຫ້ອງນອນເຈົ້າບໍ່ນ້ອງ? ແມ່ນ. ໂອ້ ເມື່ອຄືນນີ້ຂ້ອຍຝັນເຫັນວ່າມີຜູ້ບ່າວມາຫຼິ້ນມາແອ່ນເຈົ້າຢູ່ເຮືອນຢູ່ຊານ ແມ່ນບໍ່? ບໍ່ມີ. ບໍ່ມີຜູ້ບ່າວເລີຍ. ໂອ້ ຢູ່ເຮືອນຜູ້ດຽວເນາະ. ແມ່ນ. ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວເດ້ ຢາກເອົາຄູ່ບໍ່? ເອົາ. ໂອ້ ເອົາ ພີ່ນ້ອງເອີຍ ມື້ນີ້ຊິພາ FC ໄດ້ຮັບຊົມ ບໍ່ມີຫຍັງຫຼາຍພີ່ນ້ອງ. ມື້ນີ້ມາຢ້ຽມມາຢາມສາວນຸ ສາວນຸເນາະ ໝູ່ບ້ານປະລ້ອຍພີ່ນ້ອງ. ຄັ້ງແລກເລີຍ ບ່າວຕາກະໄດ້ເຂົ້າໝູ່ບ້ານນີ້ ເຫັນຜູ້ສາວມີແຕ່ໜ້າຮັກ ໜ້າຮັກ ງາມແບບທຳມະຊາດເລີຍທຸກຄົນເອີຍ ສຸດຍອດ. ນີ້ເນາະ ນ້ອງນຸຄົນສວຍ. ຊຸດກ່ອນນີ້ເຮົາພາກັນໄປໃສ? ຊຸດກ່ອນນີ້ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໄປຫາໜໍ່ໄມ້ເນາະ. ໂດຍ. ມາແກງກິນຢູ່ເຮືອນເນາະ. ໂດຍ. ແຊບເນາະ ຊຸດກ່ອນເນາະ. ແຊບ. ຖ້ຽວນີ້ນະວ່າຊິຊວນໄປບໍ່ໄດ້ເນາະ ຝົນຕົກເນາະ. ຝົນຕົກ. ເຮົາຊິໄປເກືອກຂີ້ຕົມແລ້ວເນາະ ແຕ່ເຮົາໄປເນາະ ໄປເກືອກຢູ່ແຖວພຸ້ນແລ້ວເນາະ ມັນມື່ນເນາະ. ກິນເຂົ້າກັບຫຍັງມື້ນີ້? ກິນກັບໜໍ່ໄມ້. ໂອ້ ບ່າວ ແຖວນີ້ສ່ວນມາກເພິ່ນກິນອາບັງເນາະ. ຈະອາບັງຫຼາຍ. ກິນອາບັງ ກິນໜໍ່ໄມ້ຫຼາຍເນາະ. ແມ່ນ. ຄືຫຍັງເກາະ ຄືແຖວນີ້ນະ ມັນຫາງ່າຍສຸດແລ້ວ ຄືໜໍ່ໄມ້. ແມ່ນ. ຖ້າຈະກິນຊີ້ນກິນຫຍັງເດຊະ ຕ້ອງເຂົ້າເມືອງ ບໍ່ມີເງິນ. ບໍ່ມີເງິນ ບໍ່ມີເງິນ ເຂົ້າເມືອງກໍໄດ້. ຖ້າໂຊກດີແດ່ກໍອາດຊິໄດ້ ອັນແນວກິນແນວປູແນວປາມາເລັກໆນ້ອຍໆເນາະ. ແມ່ນ. ໂອ້ ແຖວນີ້ເດຊະ ມີປາຢູ່ບໍ່? ບໍ່ມີ. ເອົາ ປາກໍບໍ່ມີບໍ່? ມີຢູ່ຫ້ວຍ ແຕ່ວ່າບໍ່ໄດ້ປາຫຼາຍຄົນຫາ. ໂອ້ ບໍ່ໄດ້ປາຫຼາຍຄົນຫາ. ກໍເລີຍອຶດເລີຍປາ. ສ່ວນຫຼາຍກໍຄືໄດ້ແຕ່ອາບັງ. ແມ່ນ. ອາບັງຄືໜໍ່ໄມ້. ກິນແຕ່ໜໍ່ໄມ້ແຫຼະ. ກິນແຕ່ໜໍ່ໄມ້. ໂອ້ ຜູ້ສາວແຖວນີ້ກິນໜໍ່ໄມ້ລະງາມເນາະ. ແມ່ນ ງາມ ເນາະບ່າວເນາະ. ແມ່ນ. ບາງຄົນນີ້ຜິວດີເລີຍເດ້. ແມ່ນ. ກິນໜໍ່ໄມ້ຫຼາຍ. ງາມ. ແຕ່ຂ້ອຍກິນຫຼາຍບໍ່ໄດ້. ເປັນຈັ່ງໃດ? ເປັນກະເພາະ. ໂອ້ ເປັນກະເພາະເລີຍຄັບ. ມື້ນີ້ກະມາຢ້ຽມມາຢາມນ້ອງຄືເກົ່າຄັບທຸກຄົນຄັບ. ກະຄືເຮົາສອງຄົນເຮົານະ ມາ ເຂົາເອີ້ນຫຍັງເກາະ ມາແຈກເຄື່ອງຢູ່ໂຮງຮຽນບ້ານປະໂລຍເນາະ. ແມ່ນ. ມາທຳບຸນ ກໍເລີຍວ່າມາແວະຫຼິ້ນນຳນ້ອງແດ່ເນາະ. ແມ່ນ. ເພື່ອວ່າໃຫ້ບ່າວບຸນຕາລຶ້ງເຄີຍ. ເທື່ອໜ້າລາວກໍຊິໄດ້ມາຢ້ຽມເຈົ້າໄດ້ ເພາະລາວມາແຖວນີ້ແບບຕະຫຼອດເລີຍນະ. ເຄີຍເຫັນອ້າຍບໍ່? ຮະ? ບໍ່ເຄີຍເລີຍ. ບໍ່ເຄີຍເຫັນ ມີແຕ່ອັນນັ້ນນະ ເຫັນເຈົ້າປະຈຳ. ທັກກັນປະຈຳ. ແມ່ນ. ຄົນຫຼໍ່ຫາຕົວຍາກ. ໂອ້ ງາມ. ສ່ວນມາກເພິ່ນໄປໃສເພິ່ນຊິປິດໜ້າປິດຕາເລີຍ ບໍ່ຄ່ອຍຈື່. ມື້ນີ້ອາກາດດີເນາະ ລົມດີຝົນດີເນາະ ຂາດຢ່າງດຽວເນາະ ຂາດຄົນກອດເນາະເຮີ້ຍເນາະ. ເອີ. ຂາດຄົນກອດ ກອດຜ້າຫົ່ມກັບໝອນຖ້າເລີຍວ່າຊັ້ນ. ຍາມມື້ຄືນມີຜູ້ບ່າວມາລົມບໍ່? ບໍ່. ບໍ່ມີເລີຍບໍ່? ຖ້າຝົນບໍ່ຕົກມີຢູ່ ແຕ່ຄົນບໍ່ເຄີຍລຶ້ງກັນກໍບໍ່ໄດ້ຢູ່ນຳເຂົາ. ອໍ. ໂອ້ ເຮົານຶກວ່າ ໂອ້ ແຕ່ຄົນບໍ່ເຄີຍລຶ້ງກັນກໍບໍ່ກ້ານັ່ງຄຸຍນັ່ງແອ່ນນຳ. ແມ່ນ. ຄືແບບນ້ອງນານມັນກ້າ ນ້ອງນານ. ຄືແບບຂ້ອຍແບບຄົນບໍ່ເຄີຍລຶ້ງກັນກໍເລີຍບໍ່ຢາກຢູ່ນຳເຂົາເລີຍ. ໂດຍ ໂດຍ. ເຂົາຢາກມາຫຼິ້ນນຳກໍຂ້ອຍບໍ່ຢູ່. ໂອ້ ບໍ່ກ້າ. ບໍ່ກ້າເດ້. ເຮົາເປັນຫຍັງຄືບໍ່ກ້າ? ເຮົາຢາກອາຍເຂົາບໍ່ ຫຼືວ່າເຮົາບໍ່ຊິນບໍ່ ຫຼືແນວໃດ? ບໍ່ກ້າ. ໂອ້ ບໍ່ກ້າ. ຄົນທີ່ແຊັດນຳກ່ອນທີ່ມາຫຼິ້ນກ້າ. ອໍ ຕ້ອງນັດກ່ອນເນາະ. ໂອ້ ຕ້ອງນັດກ່ອນ. ຕ້ອງນັດກ່ອນແຫຼະເນາະ. ຄັບ ໂພໂລໂພເລມາເລີຍເນາະ. ບໍ່ໄດ້ ບໍ່ກ້າເດ້ເນາະ. ບໍ່ກ້າ ບໍ່ກ້າ ບໍ່ກ້າຢູ່ນຳເຂົາ. ບໍ່ກ້າຢູ່ນຳເຂົາເນາະ. ແຕ່ວ່າເຂົາຂຶ້ນເຮືອນກໍໃຫ້ຂຶ້ນ. ໃຫ້ຂຶ້ນຢູ່ ແຕ່ເຮົາບໍ່ກ້ານັ່ງຢູ່ນຳເຂົາຕິ. ແມ່ນ. ເອົາ ບັດຖ້າອັນເພິ່ນເອົາໝອນເຈົ້າເມືອເດ້ ແລ້ວໄປບໍ່ນ້ອງວ່າ. ຄັນເວລາຜູ້ບ່າວມາຫຼິ້ນມາແອ່ນກໍຄືນ້ອງຂາຍຫຍັງແດ່ຢູ່ໃນເຮືອນນ້ອງນີ້? ແບບວ່າຊື້ຂະໜົມ ແລ້ວກໍມາກິນ. ໂອ້ ຜູ້ບ່າວຊື້ລະກິນນຳກັນ. ປະເພນີບ້ານເຮົາເນາະ. ເອີ ຕ້ອງແບບນີ້ເດ້ທຸກຄົນເດ້ ປະເພນີບ້ານເຮົາ. ເຄີຍແນວນັ້ນ. ແບບນີ້ເນາະ ປະເພນີບ້ານເຈົ້າເນາະ. ໂດຍ. ແບບເຂົາເອີ້ນຫຍັງເກາະ ແບບເວລາ ແຕ່ເຮົາກໍຊິເຫັນບາງເຮືອນ ບາງເຮືອນເພິ່ນຊິມີເບຍ ມີຂະໜົມ ມີເຫຼົ້າໄວ້ຂາຍໃຫ້ຜູ້ບ່າວເດ້. ແມ່ນ. ເຄີຍເຫັນເດ້. ແມ່ນ. ແມ່ນບໍ່? ແມ່ນ. ອັນນີ້ເຮົາບໍ່ມີທຶນເນາະ. ບໍ່ມີທຶນ. ຖ້າເຮົາມີທຶນເຮົາກໍຊື້ມາໄວ້. ແມ່ນ. ບໍ່ໄດ້ຊື້ມາໄວ້ກິນເອງໄດ໋ ຊື້ມາໃຫ້ຜູ້ບ່າວຄຸຍ ແລ້ວເຂົາຊື້ສູ່ເຮົາກິນແມ່ນບໍ່? ແມ່ນ. ຜູ້ບ່າວກໍໄດ້ຄຸຍເຮົານຳ. ແມ່ນ. ແລ້ວກໍຊື້ຂອງຊ່ອຍເຮົານຳເນາະ. ແມ່ນ. ເຂົ້າທ່າເດ້ເນາະບ່າວເນາະ. ຂ້ອຍດຽວນີ້ບໍ່ມີທຶນແມ່ນ. ບໍ່ມີທຶນແລ້ວ. ແມ່ນ. ຄັນສົມມຸດວ່າຄັນຜູ້ບ່າວມາຫຼິ້ນມາແອ່ນເຈົ້ານີ້ ປະມານຈັກໂມງໃຫ້ຜູ້ບ່າວເມືອນະ? ຕາມ ອີງຕາມ ບາງທີກໍດຶກ ບາງທີກໍບໍ່ໄດ້ດຶກ. ໂອ້ ມັນດຶກໆນີ້ ສ່ຳໃດດຶກນີ້? ດຶກປະມານຈັກໂມງເນາະ? ປະມານ 11 12 ໂມງ. 11 12 ໂມງ. ໂອ້ ຖ້າມີເຂົາຊື້ຊ່ອຍເຄື່ອງກະຢູ່ດຶກ. ໂອ້ ຄັນຜູ້ບ່າວທີ່ບໍ່ມີເງິນບໍ່ມີຄຳນີ້ກະໃຫ້ເມືອໄວບໍ່? ກະບໍ່ ຢູ່ນຳກັນ. ພຽງແຕ່ວ່າຄວາມໝາຍຂອງນ້ອງນະ ຄວາມໝາຍຂອງນ້ອງນະ ຜູ້ບ່າວຊື້ຂອງຊ່ອຍໃຫ້ຢູ່ດຶກ ຄວາມໝາຍກໍຄືຊິມານັ່ງເບິ່ງໜ້າກັນລ້າໆ ມັນບໍ່ຈັກຊິຄຸຍຫຍັງ. ແມ່ນ. ຄວາມໝາຍກໍຄືຖ້າເຮົາຊື້ຫັ້ນຊື້ນີ້ມາກິນ ແລ້ວກະຄຸຍກັນໄປນຳນີ້ ກະຄືມັນກໍມີແນວເວົ້າຕໍ່ຫັ້ນນະ. ແມ່ນ. ແມ່ນໆໆໆ ຄວາມແມ່ນ ຄວາມນ້ອງວ່າ. ໂອ້ ແບບເດີມໆເລີຍເນາະ ບ້ານເຮົາເນາະ. ແມ່ນ. ໂອ້ ພີ່ນ້ອງ ການຫຼິ້ນຜູ້ສາວຄືແບບນີ້ເດີທຸກຄົນ ໝູ່ບ້ານເຮົາ. ຍາມນີ້ນະ ຈັກໜ່ອຍເປັນຍາມໜາວນະ ຊິຢູ່ດຶກ. ເພາະວ່າ ແມ່ນ ອາດຊິມານັ່ງຜິງໄຟ ຍາມດຶກໆ ອາດຊິຈີ່ຫັ້ນຈີ່ນີ້ກິນຈັ່ງຊີ້ນະເນາະ. ອໍ. ເຂົ້າຈີ່ເຂົ້າຫຍັງກິນແມ່ນບໍ່? ແມ່ນ. ແບບດຶກໆ ສ່ວນມາກສາວບລູນີ້ເພິ່ນມັກດຶກໆນີ້ ເວລາລົມກັນແລ້ວ ຄຸຍກັນແລ້ວ ເພິ່ນມັກຫາແນວເຮັດສູ່ກິນໄດ້ແຕ່ເກົ່າເນາະ. ແມ່ນ. ຖ້າເຮົາມີເນາະ ຖ້າບໍ່ມີກໍແລ້ວໄປເນາະ. ເຂົາເອີ້ນວ່າໃຫ້ກິນຢ້ານຫິວແມ່ນບໍ່? ແມ່ນ. ໂອ້ ນີ້ແຫຼະຄັບ ບັນຍາກາດແບບບ້ານໆ ຄັບ. ຝົນຕົກລິນ ເຮົາກໍຊິພາບ່າວບຸນຕານອນຈັກຕື່ນໜຶ່ງ ກໍພາກັນເມືອເນາະ. ເມືອ ນອນບໍ່ໄດ້ ເພາະວ່ານ້ອງມີຜູ້ບ່າວເລີຍບໍ່? ຍັງບໍ່ມີ. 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 ສະແດງວ່ານອນຕອນແລງບໍ່ກັບ. ໂອ້ຍ. ຈິງໆນະ ເຮົາມາຊຸດກ່ອນນະ ນ້ອງບໍ່ຢາກໃຫ້ເມືອເດ້. ແມ່ນ. ແທ້ເດ້. ໂອ້ ນ້ອງວ່າມັນຄ່ຳມັນມືດ ໂຕຢ່າ ບໍ່ຕ້ອງເມືອ. ນ້ອງວ່າກະໂຕນອນຢູ່ນີ້ ແຕ່ເຮົານັ້ນມີທາງໄປທາງໜ້າ ເຮົາກໍເລີຍວ່າ ອ່ະ ມື້ໜ້າກ່ອນ ເຮົາວ່າ. ແມ່ນ. ມື້ໜ້າມາກ່ອນ. ມາມື້ນີ້ໄປແຮງເຕັກ ບັດນີ້ເອົາລົດເຂົ້າບໍ່ໄດ້. ບໍ່ໄດ້. ຖ້າເອົາລົດເຂົ້າໄດ້ກໍ ໂອ້ ກໍຊິໄດ້ນອນຢູ່ແລ້ວ. ແມ່ນ. ລົດເຂົ້າບໍ່ໄດ້ ຈອດຢູ່ນອກ. ແມ່ນ. ຫົນທາງມັນຍາກ. ໂອ້ ໃຈດີເນາະເຈົ້າເນາະ. ຄັນອ້າຍເມືອບໍ່ໄດ້ກໍໃຫ້ນອນ. ນອນ. ໂອ້ ພີ່ນ້ອງ ໃຈດີ ໃຈດີທຸກຄົນເລີຍ. ຄັ້ງແລກເລີຍທີ່ເດີນທາງໝູ່ບ້ານນີ້ ນ້ອງໆວ່າບໍ່ຕ້ອງກັບ ມື້ນີ້ຝົນຕົກເນາະ ກັບບໍ່ໄດ້ ໃຫ້ນອນ. ບໍ່ໄດ້ນອນ. ໂອ້ ໃຈດີ ໃຈດີ ສາວນຸ ພີ່ນ້ອງເອີຍ. ແຕ່ເສຍດາຍມາມື້ນີ້ບໍ່ໄດ້ພໍ້ສາວນານ ຄົນງາມ ສາວນຸ ຄົນສວຍທຸກຄົນ. ສອງອ້າຍນ້ອງແທ້ໆບໍ່? ສອງອ້າຍນ້ອງແທ້ໆ. ໂອ້ ກໍຄືນ້ອງກໍນອນນຳກັນເນາະ. ແມ່ນ. ວິດຂ້ອຍລະນ້ອງຂ້ອຍເກີດ. ໂອ້ ແຕ່ຕ່າງປີ. ໂດຍ ເພາະວ່າຂ້ອຍໄດ້ຍິນຄລິບທາງບ່າວຜູ້ໄທ ບ່າວໄກ່ ເຂົາເວົ້າວ່ານ້ອງນີ້ລ້ຽງລູກຄົນດຽວບໍ່? ໃຜ? ຂ້ອຍນີ້? ໂດຍ. ແມ່ນ. ເຈົ້າມີລູກບໍ່? ມີລູກຜູ້ໜຶ່ງ. ອໍ ຕອນນີ້ເຈົ້າເປັນແມ່ຮ້າງ? ແມ່ນ. ອໍ ແມ່ຮ້າງ. ພີ່ນ້ອງເອີຍ ລ້ຽງລູກຄົນດຽວ. ລ້ຽງລູກຄົນດຽວ. ເຂົ້າກິນກໍບໍ່ມີ. ເຂົ້າກິນກໍບໍ່ມີ ບໍ່ມີໃຜດູແລເລີຍຕອນນີ້. ແມ່ນ. ໂອ້ ນ້ອງເປັນແມ່ຮ້າງປະມານຈັກປີແລ້ວນ້ອງ? ຊິຮອດປີແລ້ວ. ຊິຮອດປີແລ້ວ. ອໍ ເປັນຫຍັງນ້ອງຄືເລີກກັບຜົວ ເປັນຫຍັງ ສາເຫດໃດນ້ອງ? ໂອ້ຍ ຜົວຈັກ ຜົວກິນໄປທີ່ໄປແດນເລີຍ. ອໍ ກໍເລີຍເລີກກັນ. ແມ່ນ. ເລີຍລ້ຽງລູກຜູ້ດຽວ. ແມ່ນ. ໂອ້ຍ ທຸກຄົນ ໄດ້ເງິນຫຍັງກະໄປຫາເງິນ ໄດ້ເງິນກະບໍ່ເມືອໃຫ້ຂ້ອຍເລີຍ. ໂອ້ ອຶດເຂົ້າກິນ ລູກເມຍກະຢ່າ. ໂດຍ ໂດຍ ຕາມໄປເລີຍນະ. ໂອ້ ໂອ້ຍ ພີ່ນ້ອງ ໄດ້ຍິນນ້ອງເລົ່າແລ້ວກໍເປັນໜ້າສົງສານເດີທຸກຄົນເລີຍ. ນ້ອງມີລູກໜຶ່ງ ຕອນນີ້ເປັນສາວແມ່ຮ້າງລູກໜຶ່ງເນາະ ລູກຕິດເນາະ. ແມ່ນ. ໂອ້ ເປັນຄອບຄົວທີ່ຍາກຈົນເດີທຸກຄົນ. ເຮືອນຊານບ້ານຊ່ອງນ້ອງປະມານສ່ຳນີ້ເດ້. ມື້ນີ້ບອມຕາມາຢ້ຽມມາຢາມກັບອ້າຍໃຫຍ່ເພິ່ນຈາກປະເທດໄທ ນ້ອງກະບໍ່ຂີ້ຄຸຍພີ່ນ້ອງ. ຍິນດີຕ້ອນຮັບເສມີພີ່ນ້ອງເອີຍ ຢູ່ເຮືອນຢູ່ຊານເພິ່ນ. ແຕ່ມາມື້ນີ້ກະງາມໆ. ຖ້າສົມມຸດວ່າຄັນມີຄົນມັກຮັກເຈົ້ານີ້ ເຈົ້າຊິເອົາບໍ່ຕອນນີ້ບໍ່? ຊິເອົາ. ອາຍຸປະມານເທົ່າໃດນ້ອງ? ປະມານຂຶ້ນໄປເນາະ. ສູງຂຶ້ນໄປ. ເຈົ້າອາຍຸຈັກປີເລີຍເຈົ້າ? 21. 21. ຄັນຜູ້ບ່າວເດ້ ເຈົ້າຈະເອົາອາຍຸປະມານເທົ່າໃດ? 30 ຂຶ້ນໄປ. 30 ຂຶ້ນໄປ. ໂອ້ ສະແດງວ່າ ຈັ່ງເຂົ້າບໍ່ປະ. ສະແດງວ່າບ່າວບຸນຕານີ້ 12 ປີບໍ່ຜ່ານເລີຍເນາະ. ບໍ່ຜ່ານ. ເອົາ ທຸກຄົນເອີຍ ຈັດໄປເດີພີ່ນ້ອງເອີຍ. ຕອນນີ້ຍັງໂສດເນາະ ບໍ່ມີໃຜເລີຍພີ່ນ້ອງ. ເບິ່ງ ມາດູແລນ້ອງທຸກຄົນເອີຍ. ນ້ອງລ້ຽງລູກຜູ້ດຽວພີ່ນ້ອງ ຄອບຄົວຍາກຈົນທຸກຄົນ. ໝູ່ບ້ານປາລ້ອຍ ປາລ້ອຍຫຍັງ? ປາລ້ອຍໃຫຍ່ບໍ່? ປາລ້ອຍຊື່ໆ. ປາລ້ອຍຊື່ໆ. ເອີ ຂ້ອຍເລີຍຄິດວ່າມີປາລ້ອຍ. ທາງນີ້ບໍ່ມີເລີຍບ້ານປາລ້ອຍ ມີແຕ່ບ້ານຂ້ອຍຢ່າງດຽວ. ອໍ ມີແຕ່ບ້ານດຽວເນາະ ຊື່ບ້ານປາລ້ອຍເນາະ. ແມ່ນ. ເອົາ ທຸກຄົນເອີຍ ຄັ້ງແລກໄດ້ເຂົ້າໝູ່ບ້ານນີ້ທຸກຄົນ. ພິສູດລະເບິ່ງສາວລາວເຂດນີ້ກະງາມໆ ໜ້າຮັກຫຼາຍເດີທຸກຄົນ. ບໍ່ ສາວນຸ ມື້ນີ້ອ້າຍຂໍຖາມແດ່ເດີ ສົມມຸດວ່າມີຄົນຢາກລົມຢາກແອ່ນກັບເຈົ້ານີ້ ສົມມຸດວ່າມີຄົນມັກຮັກເຈົ້ານີ້ ເຈົ້າຊິເອົາເທົ່າໃດຄ່າດອງເຈົ້າ? ອີງຕາມ. ອີງຕາມບໍ? ອີງຕາມເທົ່າໃດ? ອີງຕາມນະ. ຂ້ອຍກໍຍັງເວົ້າບໍ່ໄດ້ເລີຍ. ຍັງເວົ້າບໍ່ໄດ້. ແມ່ນ ແລ້ວແຕ່ເຮົາຖືກໃຈກັນ. ແມ່ນ ກໍຮັກແພງກັນ. ອໍ ເລື່ອງເງິນບໍ່ສຳຄັນເນາະ. ແມ່ນ ສຳຄັນທີ່ສຸດກໍຄືໃຈ. ແມ່ນ. ໂອ້ ພີ່ນ້ອງເອີຍ ມາຢ້ຽມມາຢາມນ້ອງມື້ນີ້ ບອມຕາກໍຊິຖາມຄ່າດອງນ້ອງ ນ້ອງກໍບໍ່ຮູ້ເດີທຸກຄົນເອີຍ. ຕອນນີ້ນ້ອງຍັງໂສດເນາະ ໂສດເດີທຸກຄົນ ເປັນແມ່ຮ້າງລູກໜຶ່ງພີ່ນ້ອງ ເພາະວ່າບອມຕາກໍໄປແຕ່ລະໝູ່ບ້ານກໍຄືບໍ່ໄດ້ແວະຫຼິ້ນນຳນ້ອງໆເລີຍ. ມື້ນີ້ຄັ້ງແລກໃນຊີວິດທີ່ໄດ້ມາຢ້ຽມມາຢາມນ້ອງ ເພາະວ່ານ້ອງກະເລົ່າເລື່ອງລາວວິຖີຊີວິດນ້ອງກະເປັນໜ້າສົງສານທຸກຄົນເລີຍ ເງິນຄຳຊຳແກ້ວກໍບໍ່ມີເນາະ. ໂອ້ຍ ພີ່ນ້ອງ ເປັນຄອບຄົວທີ່ຍາກຈົນເນາະທຸກຄົນ. ອັນນີ້ກໍຄືເປັນບ້ານເຈົ້າຜູ້ດຽວ. ພໍ່ແມ່ເດ? ພໍ່ແມ່ຢູ່ໃສ? ພໍ່ແມ່ຢູ່ເຮືອນ ເຂົາ ຢູ່ເຮືອນເອງ ຢູ່ເຮືອນຕ່າງຫາກ. ແມ່ນ. ອໍ ເຮືອນນີ້ລະ ຜົວຂ້ອຍວ່າມາຢູ່ນຳຂ້ອຍ ກໍເລີຍບໍ່ໄດ້ຢູ່ເລີຍເຮືອນນີ້. ເຮັດເຮືອນຍັງບໍ່ທັນແລ້ວ ກໍຜົວຂ້ອຍໄປຫາເງິນລະເມືອເຮືອນລາວເອງເລີຍ. ໂອ້ ເມືອເຮືອນພໍ່ແມ່ເລີຍ. ແມ່ນ. ໂອ້ ສຸດທ້າຍຈະຢູ່ຜູ້ດຽວ. ແມ່ນ. ໂອ້ ພີ່ນ້ອງເອີຍ ສົງສານນ້ອງຫຼາຍເດີທຸກຄົນ. ເອົາ ຕອນນີ້ຫຼັງຈາກເຮົາມາຫຼິ້ນມາແອ່ນຢູ່ເຮືອນຢູ່ຊານນ້ອງນຸ ວ່ານ້ອງນຸກໍຊິພາເຮົາໄປເລາະຕະຫຼາດໃນໝູ່ບ້ານ ກໍຄືຮ້ານທຸກຄົນເອີຍ. ສ່ວນຫຼາຍເຂົາເຈົ້າເອີ້ນວ່າຕະຫຼາດເດີທຸກຄົນ. ເອົາ ທຸກຄົນ ຫຼັງຈາກທີ່ເຮົາມາທຳບຸນມື້ນີ້ທຸກຄົນ ກັບອ້າຍໃຫຍ່ເພິ່ນຈາກປະເທດໄທພີ່ນ້ອງ. ຕອນນີ້ກະເດັກໆເຂົາເຈົ້າກະກຳລັງຊິຫຼິ້ນເລີຍທຸກຄົນເອີຍ ເພາະວ່າເຂົາເຈົ້າກະມາລອງບ້ານຄັ້ງແລກເລີຍ ມາຈາກປະເທດໄທພີ່ນ້ອງ. ເຫັນບໍ່ ນັກຮຽນໃນໝູ່ບ້ານປ່າລ້ອຍພີ່ນ້ອງເອີຍ. ມ່ວນຫຼາຍ ມ່ວນຫຼາຍເລີຍພີ່ນ້ອງ ເພາະວ່າເຂົາເຈົ້າກະໄດ້ບ້ານຄັ້ງແລກ ໄດ້ບ້ານໃໝ່ ກໍເລີຍເຂົາເຈົ້າກະມາລອງເບິ່ງທຸກຄົນ. ແບບນີ້ລະພີ່ນ້ອງ ຊົນນະບົດບ້ານເຮົາທຸກຄົນເອີຍ. ໂອ້ ໄດ້ພໍ້ຈຸດນີ້ທຸກຄົນ. ສະບາຍດີ. ໄປໃສນີ້ນະ? ຂ້ອຍໄດ້ຍິນຂ່າວໆ ເຂົາວ່າມີໂຈນຂຶ້ນເຮືອນຄືນນີ້ບໍ່? ເຈົ້າບໍ່? ເອື້ອຍເຈົ້າ. ເປັນຈັ່ງໃດນ້ອງ? ຈຳໄດ້ຢູ່ບໍ່ໂຈນຂຶ້ນເຮືອນນະ? ບໍ່ຮູ້ເລີຍ. ໂອ້ຍ ທຸກຄົນ ຊິໄປໃສ? ຊິໄປໃສນີ້ນະ? ມາແຕ່ບ້ານເອື້ອຍ. ມາແຕ່ບ້ານເອື້ອຍເຈົ້າ. ເອົ້າ ຄືເມືອທາງນີ້? ຮະ ຊິເມືອບ້ານບໍ່ຕອນນີ້ບໍ່? ໂອ້ ທຸກຄົນເອີຍ ກໍຄືເຮືອນນ້ອງລະພີ່ນ້ອງ. ມື້ນີ້ໄດ້ພໍ້ນ້ອງໃນໝູ່ບ້ານປ່າລ້ອຍ ກະມີໂຈນຂຶ້ນເຮືອນເນາະຄືນນີ້ເນາະ. ໂອ້ ເຂົາເຈົ້າຢາກປຸ້ນຫຍັງແດ່? ຢ້ານນ້ອງມີເງິນບໍ່? ເຂົາເຈົ້າຢາກປຸ້ນບໍ່ເນາະ? ບໍ່ຮູ້ເລີຍບໍ່? ມີຈັກຄົນໂຈນຂຶ້ນເຮືອນຄືນນີ້? ບໍ່ຮູ້ເລີຍຂ້ອຍ. ມີແຕ່ເອື້ອຍເຈົ້າຢູ່ເຮືອນບໍ່? ໂອ້ ເອົາ ເມືອກ່ອນ ເມືອກ່ອນ. ດຽວບອມຕາກະຊິ ເອົາໄປທາງນີ້ກໍໄດ້ຕິ? ໄດ້ບໍ່ ທາງນີ້ບໍ່? ບ້ານພຸ້ນມີອັນໃດ? ເອົ້າ ຄືບໍ່ໄລ່ລາກນ້ອງເມືອເລີຍຊະ? ເອົາປາສັດໄປ ປາສັດໄປ. ອໍ ເອົາ ເມືອກ່ອນເລີຍນ້ອງ. ໂດຍ ນ້ອງເປັນລູກກຳພ້າກຳພ້ອຍ ຂາດພໍ່ຂາດແມ່ ມີໂຈນຂຶ້ນປຸ້ນອີກຢູ່ເຮືອນເພິ່ນທຸກຄົນ. ເພາະວ່າມີແຕ່ນ້ອງ ຫຼືວ່າມີແຕ່ເອື້ອຍເພິ່ນຢູ່ເຮືອນ ນ້ອງກໍໄປແຂກແລ້ວທຸກຄົນເອີຍ. ອັນນີ້ຄືໃນໝູ່ບ້ານປ່າລ້ອຍ ພີ່ນ້ອງ ກໍຊິພາສາວນຸໄປຊື້ຂະໜົມ. ນຸ ອັນນີ້ແຫຼະເຂົາເອີ້ນວ່າຕະຫຼາດ ບ້ານເຈົ້າເອີ້ນບໍ່? ແມ່ນ. ບໍ່ແມ່ນຮ້ານບໍ່ນ້ອງ? ບໍ່ແມ່ນ. ອັນນີ້ຄືຕະຫຼາດເນາະ. ເອົ້າ ຕະຫຼາດກໍຕະຫຼາດເດີທຸກຄົນເອີຍ. ອ້າຍເວົ້າ. ເອົ້າ ແລ້ວແຕ່ນ້ອງຈະຊື້ໂລດ. ເອົ້າ ມື້ນີ້ໄດ້ພໍ້ນ້ອງຄັ້ງແລກເດີທຸກຄົນ ກໍເລີຍຊິພານ້ອງເຂົ້າຮ້ານກ່ອນທຸກຄົນ. ໝູ່ບ້ານນ້ອງເອີ້ນຕະຫຼາດ. ປະມານເທົ່າໃດເນາະ? ປະມານເທົ່າໃດນີ້ນະ? 30. 30. 50. 50. ພາສາບ້ານເຈົ້າເອີ້ນ 50 ແປວ່າຈັ່ງໃດ? ເຊີງຈິດ. ເຊີງຈິດ. ເຊີງຈິດຄື 50 ເນາະ. ແມ່ນ. ເອົ້າ ເງິນ. ຂອບໃຈ. ເອົາ ທຸກຄົນເອີຍ ມາແບ່ງຄວາມຮອຍຍິ້ມນ້ອງໆ ໃນການເດີນທາງມື້ນີ້ທຸກຄົນ ໃຫ້ນ້ອງໄດ້ຊື້ຂອງກິນທຸກຄົນ. ເຮົາກະບໍ່ໄດ້ຊື້ມາແຕ່ເມືອງ ເພາະວ່າບອມຕາກະເດີນທາງມື້ນີ້ກະເສັ້ນທາງລຳບາກແດ່ ກໍເລີຍນັດກັບອ້າຍເພິ່ນມາຈາກປະເທດໄທທຸກຄົນ. ອັນນີ້ຈະເປັນຮ້ານຂອງຊາວຫວຽດນາມເດ້. ສ່ວນຫຼາຍໝູ່ບ້ານນີ້ກະມີແຕ່ຫວຽດນາມພີ່ນ້ອງ ມາຂາຍເຄື່ອງຂອງທຸກຄົນ. ອີຫຍັງເງິນ? ຈະໃຫ້ຂ້ອຍໃສ່ນ້ຳມັນລົດບໍ່? ບໍ່ ເອົາເລີຍນ້ອງ ໃຫ້ນ້ອງຊື້ບັດ. ຂອບໃຈເດີ. ໂດຍ ບໍ່ເປັນຫຍັງ. ໂດຍ. ເອົາ ນີ້ນ້ອງໄດ້ຊື້ແລ້ວທຸກຄົນເດີ. ເຮົາກໍຊິກັບເຮືອນກັບຊານແລ້ວພີ່ນ້ອງ. ໄປທາງໃດເຮືອນເຈົ້ານ້ອງ? າງພຸ້ນ. ອໍ ເຈົ້າຊິເມືອເລີຍບໍ່? ໂດຍ. ອໍ ເອົາ ທຸກຄົນ ຈັ່ງໃດບ່າວບຸນຕາກໍຊິປິດ ເດີນທາງປອດໄພເດີ. ໂດຍ ສາທຸ. ໄປ ກັບບັດນີ້. ໂດຍ. ບາຍບາຍ FC ນີ້ເດີ ບາຍບາຍ. ບາຍບາຍ. ເອົາ ທຸກຄົນ ມື້ນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຄລິບນີ້ແຕ່ຕົ້ນຈົນຈົບ. ບ່າວບຸນຕາກໍມາຢ້ຽມມາຢາມສາວນຸຄົນສວຍໝູ່ບ້ານປາຫຼອຍ ແລ້ວກໍບ່າວບຸນຕາກໍລືມຊື້ຂະໜົມມາ ແຕ່ນ້ອງກໍເລີຍໃຫ້ນ້ອງຊື້ຢູ່ຮ້ານຫວຽດນາມ ທຸກຄົນເອີຍ. ບ່າວບຸນຕາກໍບໍ່ມີເງິນບໍ່ມີຄຳ ແຕ່ບ່າວບຸນຕາກໍນ້ຳຈິດນ້ຳໃຈໃຫ້ນ້ອງຊື້ເກືອຊື້ແປ້ງນົວ ແລະ ພີ່ນ້ອງ ເງິນ 50,000 ກີບ ທຸກຄົນ ມາທຳບຸນນຳກັນພີ່ນ້ອງ. ເອົ້າ ຈັ່ງໃດບ່າວບຸນຕາກໍຊິປິດໄວ້ເທົ່ານີ້ກ່ອນຄລິບນີ້. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ບ້ານສວນ ບາຍບາຍ.